ວ່າຈະເປັນເຮືອນ້ອຍ ຫຼື ເຮືອໃຫຍ່, ນ້ຳທີ່ຢູ່ອອກຂ້າງມັນຈະບໍ່ສາມາດເຮັດໃຫ້ມັນລົ້ມຈົມໄດ້, ແຕ່ຫາກເປັນນ້ຳທີ່ສາມາດໄຫຼເຂົ້າໃນເຮືອ ທີ່ຈະເຮັດໃຫ້ເຮືອຈົມລົງນ້ຳໄດ້. ນີ້ເປັນຄຳສອນໜຶ່ງທີ່ຫຼາຍປະເພນີ ຫຼືວ່າຫຼາຍສາສະໜາໄດ້ບອກເຖິງ. ມັນເປັນການເຕືອນສະຕິໃຫ້ພວກເຮົາເຂົ້າໃຈວ່າ ບາງຄັ້ງຊີວິດເຮົາບໍ່ສາມາດຄວບຄຸມສິ່ງທີ່ຢູ່ພາຍນອກໄດ້, ແຕ່ວ່າສິ່ງທີ່ຢູ່ພາຍນອກອາດຈະບໍ່ແມ່ນສິ່ງທີ່ອັນຕະລາຍສະເໝີໄປ. ແຕ່ຫາກມື້ໃດເຮົາໄປໃຫ້ສິ່ງພາຍນອກນັ້ນເຂົ້າມາໃນໃຈເຮົາໂດຍທີ່ບໍ່ຮູ້ຕົວ ຫຼືວ່າປ່ຽນນິໄສເຮົາໂດຍທີ່ເຮົາບໍ່ຮູ້ຕົວ, ຫັ້ນແມ່ນວິນາທີ ຫຼື ເວລາທີ່ອາດຈະເກີດຄວາມຫາຍະນະກັບຊີວິດເຮົາເກີດເປັນໄດ້. ກໍປຽບເໝືອນມະຫາສະໝຸດ ທີ່ເຮົາລ່ອງເຮືອລຳໃຫຍ່ ຫຼືວ່າລຳນ້ອຍຂອງເຮົາໄປ, ນ້ຳທີ່ຢູ່ອ້ອມຂ້າງຈະບໍ່ສາມາດທຳລາຍເຮືອຂອງເຮົາໄດ້. ແຕ່ຫາກມື້ໃດເຮົາບໍ່ລະມັດລະວັງ, ປ່ອຍໃຫ້ນ້ຳທີ່ຢູ່ອ້ອມຂ້າງເຮືອຫຼົງໄຫຼເຂົ້າມາຢູ່ໃນຕົວເຮືອຈົນດົນຈົນເກີນໄປ, ອາດຈະສາມາດເຮັດໃຫ້ເຮືອຂອງເຮົາຈົມລົງ ແລະ ເກີດຫາຍະນະໄດ້. ໃນຈຸດນີ້ກໍຄືຈິດໃຈຂອງພວກເຮົາທຸກໆທ່ານ. ຄູບາອາຈານ, ນັກປັດຊະຍາ, ນັກປາດໄດ້ບອກເຖິງຄວາມສຳຄັນຂອງການລະມັດລະວັງສິ່ງທີ່ຈະເຂົ້າມາໃນຈິດໃຈຂອງພວກເຮົາ. ແລະ ຕາບໃດທີ່ເຮົາຍັງມີຊີວິດຢູ່, ກໍປຽບເໝືອນຊ່ວງເວລາທີ່ເຮົາຍັງຕ້ອງເດີນນ້ຳຢູ່ມະຫາສະໝຸດ, ເຮົາຕ້ອງມີສະຕິ, ເຮົາຕ້ອງມີຄວາມລະວັງ. ຂ້າພະເຈົ້າ ສັກໄຊ ແສງບຸນ ຂໍໃຫ້ທຸກຄົນມີຄວາມສຸກ, ແຕ່ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະລະມັດລະວັງສິ່ງທີ່ຈະຍອມປ່ອຍເຂົ້າມາໃນຈິດໃຈຂອງພວກເຮົາ. ສະບາຍດີ. ແລະ ຂໍຂອບໃຈທຸກໆທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານຂອງບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR Group ໃນນາມອ້າຍນ້ອງ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າ, ເປັນພາດເນີ ຫຼືວ່າເປັນຄູ່ຮ່ວມທາງດ້ານທຸລະກິດ.